ໃນວັນທີ 25 ມິຖຸນາ 2026 ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫງວຽນ ຫືເຢຍ ປະທານອົງການກວດສອບແຫ່ງລັດຫວຽດນາມພ້ອມຄະນະ. ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຂອງທ່ານ ຫງວຽນ ຫືເຢຍ ພ້ອມດ້ວຍຄະນະ, ເຊິ່ງຢູ່ໃນທ່າມກາງບັນຍາກາດທີ່ສອງພັກສອງລັດ ແລະ ປະຊາຊົນສອງຊາດ ຮ່ວມຈັດຕັ້ງສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ກໍຄືວັນສ້າງຕັ້ງສາຍພົວພັນການທູດຄົບຮອບ 64 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 49 ປີ. ສຳລັບ ສປປ ລາວ ກໍພວມສຸມໃສ່ປະຕິບັດຍຸດທະສາດຫັນປ່ຽນປະເທດເປັນປະເທດເຊື່ອມໂຍງເຊື່ອມຈອດກັບພາກພື້ນ ດ້ວຍການສ້າງໂຄງການທາງລົດໄຟຄວາມໄວສູງ, ທາງດ່ວນວຽງຈັນ-ຮ່າໂນ້ຍ, ເສັ້ນທາງລົດໄຟລາວ-ຫວຽດນາມ ໄປຫາທ່າເຮືອຫວຸງອ່າງ, ໂດຍເລີ່ມແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູຢາ ຊາຍແດນລາວ-ຫວຽດນາມ ແລະ ໂຄງການອື່ນໆ. ພ້ອມນັ້ນກໍໄດ້ສະເໜີຝ່າຍຫວຽດນາມສືບຕໍ່ໃຫ້ການສະໜັບສະໜູນຊ່ວຍເຫຼືອອົງການກວດສອບແຫ່ງລັດຂອງລາວ ທາງດ້ານບົດຮຽນປະສົບການ ແລະ ຄວາມຊຳນິຊຳນານ ເປັນຕົ້ນ ການກວດສອບຈັດຕັ້ງປະຕິບັດແຜນງົບປະມານແຫ່ງລັດ, ການກວດສອບວິສາຫະກິດ, ການກວດສອບຂະແໜງການທະນາຄານ, ການກວດສອບຜົນການຈັດຕັ້ງປະຕິບັດ, ການກວດສອບການຂຸດຄົ້ນແຮ່ທາດ, ວຽກງານຕິດຕາມແກ້ໄຂຜົນການກວດສອບ, ລວມທັງການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໂອກາດດຽວກັນ, ທ່ານປະທານອົງການກວດສອບແຫ່ງລັດຫວຽດນາມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ, ພ້ອມທັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມຂອງສອງປະເທດທີ່ມີມາແຕ່ດົນນານ, ນັບມື້ສືບຕໍ່ໄດ້ຮັບການເພີ່ມພູນຄູນສ້າງຢ່າງບໍ່ຢຸດຢັ້ງ.